ສະບາຍດີທຸກຄົນ, ປຶ້ມເຫຼັ້ມນີ້ຊື່ວ່າ ຈິດຕະວິທະຍາຂັ້ນສູງຂອງຫົວໜ້າທີ່ໄດ້ໃຈຄົນ. ປຶ້ມເຫຼັ້ມນີ້ສອນໃຫ້ເຮົາເປັນຫົວໜ້າທີ່ໄດ້ໃຈຄົນ ໂດຍໃຊ້ຫຼັກຈິດຕະວິທະຍາຂອງແອດເລີ ຜ່ານສອງຫຼັກເສົາສຳຄັນ. ຂໍ້ໜຶ່ງເລີຍ ຄືການໃຫ້ກຳລັງໃຈ. ເລີກຈ້ອງຈັບຜິດ. ຄົນເຮົາເຮັດວຽກໄດ້ດີ95%ເລີຍ ແລະ ຜິດພາດພຽງ5%. ສ່ວນຫົວໜ້າທີ່ດີຕ້ອງສຸມໃສ່95%ທີ່ເຂົາເຮັດໄດ້ດີ ເພື່ອສ້າງກຳລັງໃຈ, ເຊິ່ງເປັນນ້ຳມັນເຊື້ອໄຟໃຫ້ພະນັກງານຢາກພັດທະນາຕົນເອງຫຼາຍຂຶ້ນ ແລະ ມີຄວາມກະຕືລືລົ້ນໃນວຽກຫຼາຍຂຶ້ນ. ໃຫ້ແຍກຜົນງານອອກຈາກຄຸນຄ່າຄົນ. ວຽກຜິດພາດໄດ້, ແຕ່ຄຸນຄ່າຂອງເຮົາ ຫຼືວ່າຄຸນຄ່າຂອງຄົນຍັງຄົງຄືເກົ່າ. ຢ່າເຮັດໃຫ້ພະນັກງານຮູ້ສຶກວ່າຕົນເອງໄຮ້ຄ່າພຽງເພາະເຮັດວຽກພາດ. ຂໍ້ສອງຄື ຄວາມຮູ້ສຶກເປັນສ່ວນໜຶ່ງຂອງສ່ວນລວມ. ປ່ຽນຈາກສັ່ງເປັນສະໜັບສະໜູນ. ຫົວໜ້າບໍ່ແມ່ນຜູ້ບົງການ, ແຕ່ແມ່ນຜູ້ຊ່ວຍໃຫ້ທີມປະສົບຄວາມສຳເລັດ. ຄວາມໄວ້ວາງໃຈທີ່ບໍ່ມີເງື່ອນໄຂ. ການມອບໝາຍວຽກຄືການສະແດງຄວາມເຊື່ອໝາຍໃນຕົວລູກນ້ອງ. ສະຫຼຸບອີກເທື່ອໜຶ່ງສັ້ນໆ ເຂົ້າໃຈງ່າຍ. ຫົວໜ້າທີ່ໄດ້ໃຈຄົນ ຄືຄົນທີ່ກ້າທີ່ຈະເຊື່ອໝັ້ນໃນຕົວຜູ້ອື່ນ ແລະ ເຮັດໃຫ້ຜູ້ອື່ນໃນທີມຮູ້ສຶກວ່າຕົນເອງມີປະໂຫຍດ ແລ້ວກໍມີສ່ວນຮ່ວມໃນຄວາມສຳເລັດຂອງສ່ວນລວມ. ຄືຖ້າຫົວໜ້າໄວ້ວາງໃຈເຊື່ອໝັ້ນໃນລູກທີມ, ລູກນ້ອງ, ກໍຈະເຮັດໃຫ້ລູກທີມ, ລູກນ້ອງມີຄວາມກ້າຫານ, ເຊື່ອໝັ້ນ ແລະ ກໍມີໄຟພັດທະນາໃຫ້ວຽກງານສຳເລັດໄດ້ດີ. ຖ້າເຈົ້າໃຫ້ກຳລັງໃຈເປັນ ແລະ ສ້າງຄວາມໄວ້ວາງໃຈໄດ້, ເຈົ້າຈະໄດ້ທັງງານ ແລະ ເຂົ້າໃຈຄົນໄປພ້ອມໆກັນ. ຫວັງວ່າບົດສະຫຼຸບນີ້ຈະເປັນປະໂຫຍດໃຫ້ກັບທຸກຄົນ ແລ້ວກໍສົ່ງໃຫ້ຄົນທີ່ເຈົ້າຮັກໄດ້ຟັງໄປນຳກັນ. ຂ້ອຍ ຈີບີ ຈຸດປະກາຍນ້ອຍໆທີ່ຍິ່ງໃຫຍ່ ເລີ່ມໄດ້ທີ່ຕົວເຈົ້າ.